ຢູ່ບ້ານຕາແລ້ວຫັ້ນ ໂຄໂຕນັ້ນນະຫັກ ເພິ່ນກໍເລີຍຜ່ານມາໂຄອັນເບື້ອງທາງໃຕ້ພີ້ເນາະ. ຕອນນີ້ແມ່ນເພິ່ນກຳລັງຖົມທາງຖົມອັນນີ້ແຫຼະ ຂ້າງໜ້າມີການກໍ່ສ້າງເດີເພິ່ນວ່າ ມີແຕ່ລົດດຳ ມີແຕ່ລົດດຳສາມສີ່ຄັນເລີຍ. ຂ້າງໜ້າມີການກໍ່ສ້າງເນາະ ໂຄໂຕນັ້ນມັນຫັກບໍ່ ຫຼືວ່າແນວໃດນະ ເບິ່ງ ດຽວພາຍ່າງເຂົ້າໄປເບິ່ງກ່ອນ ຄົນຫຼາຍໆໄດ້ມາເບິ່ງນະ. ສະບາຍດີໝົດທຸກຄົນເດີພີ່ນ້ອງເດີ ເພາະວ່າມາຜ່ານແລ້ວກໍເຫັນເນາະ ທຳອິດວ່າເພິ່ນວ່າຊິໄປບໍ່ໄດ້ນະ ເພາະວ່າເພິ່ນໃຫ້ເວັ້ນເດ້ ໂຄໂຕນີ້ມັນຍຸບຫັ້ນນະ ເຫຼັກມັນອ່ອນ ແລ້ວເພິ່ນມີໃຫ້ໄປ ແລ້ວກະມາບັດນີ້ພໍດີໂຕນີ້ອັນນັ້ນອີກເນາະ ເພິ່ນຖົມໂຕນີ້ລົງລຸ່ມເລີຍທຸກຄົນ. ເພິ່ນຖົມແລ້ວເດ້. ເບິ່ງລົດຂາເນາະ. ໂອ້ ເບິ່ງກ້ອງໄດ້ໄໝລູກ? ກ້ອງເພິ່ນແມ່ ລິງຂີ້ດິນ ມີຢ້ານບໍ່? ມີຢ້ານລົດບໍ່? ມີຢ້ານຢູ່ເບິ່ງລົດຂາ. ແຮ່ງຢ່າເຮົາເບິ່ງເຄີເນາະ ແຮ່ງຢ່າເບິ່ງເຄີ. ນັ່ງຢູ່ເບິ່ງ. ມາເມືອບໍ່ລູກປະ? ປ້າໂທ້ ລົງເລິກອີ່ຫຼີພໍ່ແມ່ພີ່ນ້ອງເອີຍ ດິນມັນມີແໜ້ນເນາະ ປາຕິໂທ້ ເປັນຄຸກເລີຍ ເພິ່ນກໍສວນອອກເດ້ ສວນເຮືອນເບົາເນາະ ເພາະວ່າໂຕນີ້ກໍໜັກເຕີບຢູ່ ເຕັມລຳລົດເດ້ເພິ່ນເຮັດ. ຄັນເພິ່ນມີຖົມກໍໄປບໍ່ໄດ້ເນາະ ເພາະວ່າໂຄໂຕນີ້ມັນຍຸບແລ້ວ ນີ້ ອັນນີ້ໂຄອັນເຫຼັກໂຄນັ້ນເນາະ ເຫັນບໍ່? ເຫຼັກກະລຸ້ນເກົ່າແນ່ເນາະທຸກຄົນ ກໍຈົນວ່າອັນນັ້ນເນາະ ເຫຼັກມັນອ່ອນແລ້ວທຸກຄົນເອີຍ ຄຸງຄັກອີ່ຫຼີ. ບັດລົດຂາຢູ່ພຸ້ນເດ້ ເພິ່ນເອົາຂຶ້ນແລ້ວບໍ່? ໄມ່ໄດ້ໄປຮອດພຸ້ນເນາະ ເຈັດໃຫ້ແລ້ວບັດ ປະເຮີລິນຜູ້ດຽວເລີຍ ແມ່ເມືອກ່ອນ ປະເຮີລິນຜູ້ດຽວເນາະ. ລົດໃຫຍ່ສາມາດໄປໄດ້ແຕ່ທາງລຸ່ມເນາະ ໂຄໂຕນັ້ນກໍຫັກທຸກຄົນເອີຍ ເພິ່ນກໍເລີຍມາໂຄເບິ່ງນີ້ ນີ້ ໄປ ມາເຊີເດ້. ລົງເລິກອີ່ຫຼີເນາະ ໄປໄດ້ແຕ່ລົດເຈົ້າແລ້ວເນາະ ລົດດຸດນີ້ໄປໄດ້ສະບາຍເລີຍ. ແກ່ດິນໜັກໄປບໍ່ໄດ້ເນາະ ລົ້ມລົງຄັກອີ່ຫຼີພີ່ນ້ອງເອີຍ ເຕັມໝາກກິ້ງເພິ່ນເລີຍເນາະ ຈົນຄຸກເລີຍ. ມາເບິ່ງຊ່ຳນີ້ແຫຼະທຸກຄົນເອີຍເນາະ ແຕ່ວ່າໂຄຂ້າງມື້ນັ້ນນະ ແບບວ່າມັນຕົກລົງ ສະຫຼຸບລົງຂ້າງໆນີ້ນະ ໄມ້ມັນຫັກ ແຕ່ໂຕນີ້ເຂົາກໍໄມ້ຫັກແຫຼະ ແຕ່ວ່າເຂົາເຮັດເມີເນາະ ເຮັດເມີແລ້ວກໍຖົມພ້ອມ ປູ້ນ ເພິ່ນຖົມຫຼາຍລົດເຕີບບໍ່ນີ້. ພຸ້ນ ທາງອ້າຍເພິ່ນກຳລັງສອນອອກເນາະ. ລົດມາເຕັມຢູ່ເດ້ທຸກຄົນ ປູ້ນຢູ່ທາງພຸ້ນເນາະ ດິນມັນຍັງອ່ອນຢູ່ ເຫັນບໍ່? ຜູ້ໃດທີ່ມີລົດເຍີກໍໄປຍາກເດ້ເນາະ ທາງນີ້ນະ ຖ້າວ່າຊິໄປກໍໄດ້ລົງລຸ່ມຄືກັນນັ້ນແຫຼະເນາະ ລົງທາງລຸ່ມຢູ່ເທິງນີ້ນະ ໄປບໍ່ໄດ້ ລົງຄັກອີ່ຫຼີເນາະພໍ່ລຸງເນາະ ຄຸງກຶກເລີຍ. ໂອ້ ລົດມັນຈະແຖວບໍ່ທ່ຽວບໍ່? ແລ້ວກະຖົມແລ້ວ ແລ້ວກະຖົມແລ້ວ ແລ້ວເພິ່ນອັນໄປເລີຍນະ ວ່າແລ້ວເພິ່ນດຸດເພິ່ນອັນນີ້ແລ້ວເພິ່ນໄປເນາະ. ຄ່ອຍໆເດີ ຄ່ອຍໆເດີ ເພິ່ນເປີດໄຟເລນມາເລີຍເດ້ນີ້ນະ. ໂອ້ ລົດໂຮງໝໍມາ ກະຊິມາທາງນີ້ ແຕ່ວ່າເດ້ ທາງນາຍບ້ານເພິ່ນກະມາເດ້ພີ່ນ້ອງ. ໄປເຮີວິດເດີນາຍບ້ານເອີຍ ລົດມາແລ້ວເດີ. ໂດມອນ ໂດມອນ ໄປໄວ້ ລົດໂດຍ ລົດຕຳຫຼວດບໍ່? ລົດຕຳຫຼວດມາພຸ້ນນະ. ໂອ້ຍ ມັນໄປພຸ້ນໂພດ ໄປທາງນັ້ນໂພດ. ຄິດວ່າລົດໂຮງໝໍ ແລ້ວແມ່ນລົດຕຳຫຼວດວ່າຊັ້ນ. ໄປພຸ້ນໂພດ ຖອຍຫຼັງ ຖອຍຫຼັງໄປ. ຜູ້ບຳເພັນກຸສົນ. ໂອ້ ມັນຫຼາຍແທ້. ເບິດກະຊິພາກັນຂຸດອອກຈົນໝົດພຸ້ນແຫຼະ ຂີ້ດິນຢູ່ຫັ້ນນະ. ຄ່ອຍໆເດີ ນັ້ນຕົກໂຄເດີຫາ. ສັນ ສ່ວນອັນຫີນ ສ່ວນອັນນີ້ລົງເນາະທຸກຄົນ. ໄປ ດຽວມາຖາມນາຍບ້ານນຳກັນເນາະ. ບັດທາງນັ້ນເດ້ສະ ເພາະວ່າເພິ່ນເອົາອອກແລ້ວບໍ່ລົດ? ໂອ້ຍ ຍັງຄື ບ້ານກໍອຸ້ມຫຼານຢູ່ ໂອ້ຍ. ວ່າບ່ອນມັນຄາຢູ່ຫັ້ນນັ້ນເດ້ ບ່ອນພໍ່ບ້ານໄປຖ່າຍໃຫ້ເບິ່ງນະ. ໂອ້ ຕົວນັ້ນຫັ້ນເພິ່ນເອົາລົດອອກແລ້ວ. ໂອ້ ອອກໄດ້ແລ້ວ ຖືວ່າ ໄປໄດ້ແລ້ວ. ຂົວຫັ້ນບໍ່ໄດ້ຫັກດອກ ແປ້ນຂົວຫັ້ນມັນເປື່ອຍແລ້ວມັນຍຸບລົງ. ໂອ້ ແປ້ນຂົວຍຸບລົງຊື່ ເສຍສົມດຸນລົງຂຶ້ນ. ອໍ ແຕ່ວ່າເພິ່ນເອົາອອກແລ້ວ. ອອກແລ້ວເນາະ. ເອົາອອກແລ້ວ ແປ້ນຂົວ ມີແຕ່ຕົວນີ້ກະລົດນ້ອຍ ເປັນລົດວີໂກ້ ລົດນີ້ນີ້ໄປໄດ້. ອັນນີ້ຫັ້ນໄປໄດ້. ອໍ ລົດເບົາ ລົດເບົາໄປຊິໄປໄດ້. ລົດວີໂກ້ ພວກລົດວີໂກ້ ພວກລົດກະບະຊິໄປໄດ້. ໂອ້ ແຕ່ວ່າຄືລົດແກ່ດິນແບບນີ້ນີ້ແມ່ນ ບໍ່ໄດ້ ບໍ່ໄດ້. ຄັນສະຫຼົງເປົ່າກໍໄປໄດ້. ໂອ້ ແຕ່ວ່າສະຫຼົງໜັກນີ້ບໍ່ໄດ້. ສະຫຼົງໜັກມີໄດ້ ພໍ່ແມ່ພີ່ນ້ອງ. ໄດ້ກໍສ່ຽງ ຄ່ອນຂ້າງສ່ຽງສູງ. ໂອ້ ຄວາມສ່ຽງສູງ. ໂດຍ ເພິ່ນສ້າງໂຄມານີ້ໄດ້ຫຼາຍປີແລ້ວບໍ່ ທີ່ເພິ່ນເຮັດໃຫ້ຖຽວມານີ້? ໂອ້ຍ ປະມານ 3 ປີນີ້ແຫຼະ. ໂອ້ 3-4 ປີນີ້ນະ ຕອນນັ້ນກໍຫັກ ຫັກແລ້ວເຮັດໃໝ່. ຂົວຫັ້ນບໍ່ແມ່ນເຮັດໃໝ່ ເຫຼັກອັນເກົ່າເນາະ ແປວ່າດັດເຫຼັກອັນເກົ່ານະໃຫ້ມັນພຽງ ແລ້ວກໍເອົາໃສ່ຊື່ໆ. ໂອ້ ບໍ່ແມ່ນວ່າເຫຼັກໃໝ່. ເຫຼັກເກົ່າເນາະ. ເອົາເຫຼັກເກົ່າ ເຫຼັກນະມັນຄົດ ແລ້ວເອົາແປງໃຫ້ມັນພຽງ ແລ້ວເອົາວາງໃສ່ຄືເກົ່າ. ໂອ້ ມັນກໍເລີຍເຮັດໃຫ້ເຫຼັກອ່ອນ. ແມ່ນ ກໍເລີຍເຮັດໃຫ້ມັນເສຍ ເສຍ ສົມດຸນແລ້ວເນາະ ເພາະວ່າມັນບໍ່ແມ່ນເຫຼັກໃໝ່ນະ ເຫຼັກເກົ່າ ວ່າຄົດແລ້ວຕີຢຽດ ຢຽດແລ້ວຄົດຢູ່ຫັ້ນນະ. ມາດັດເອົາຊື່ ດັດເອົາຊື່ ເດ້ ພໍ່ແມ່ພີ່ນ້ອງເອີຍ. ກໍຫັກໄປແລ້ວ ທຳບໍ່ລຳຍັງເປັນຂ້າງດຽວອີກ. ໂອ້ ບໍ່ແມ່ນຂ້າງຄູ່ ຄັນຂ້າງຄູ່ມັນກໍຊິແຂງ. ອັນນີ້ເປັນຂ້າງດຽວເນາະ. ຄືວ່າຕາມຫາງສຽງແວ່ວໆວ່າເພິ່ນຊິໄດ້ເຮັດເບຕົງໃຫ້ໄດ້. ໂອ້ ຊິມີທາງເບຕົງແລ້ວເດີພີ່ນ້ອງເດີ ບາດນີ້ເນາະ. ອັນນີ້ ເອົ້າ ອັນນີ້ຂ່າວຫຼຸດບໍ່ ຫຼືວ່າຈັ່ງໃດແຫຼະ? ໂອ້ ຟັງເບິ່ງ ຟັງເບິ່ງຕົວຈິງອີກ. ຢ້ານໄດ້ກ່ອນ 2030 ຢູ່. ໂອ້ ເອົ້າ ອັນສົມມຸດວ່າຄືລົດເກຍດິນນີ້ໄປເຢບຫັກແລ້ວ ເພິ່ນເປັນອັນນັ້ນຢູ່ບໍ່? ເພິ່ນມາແປງໃຫ້ບໍ່? ແມ່ນແຫຼະ. ອໍ ເຢບຫັກ ໃນກໍລະນີເຢບຫັກກໍບໍ່ຖືວ່າລົດເກຍດິນມີສ່ວນຮ່ວມໃດ. ໂອ້ ຕ້ອງມີສ່ວນຮ່ວມ. ລົດຄັນນັ້ນ ຮັບຜິດຊອບໄດ໋. ມັນຊິມີຫັກບໍ່ເນາະ? ຄືມາໃຈກ້າແທ້. ເອົາເບິ່ງກ່ອນດູພີ່ນ້ອງ. ຂໍເອົາພາບແດ່ຈັກບາດເດີ. ໄດ້ພາບສົດ. ຢ່າເດີ ຢ່າຄິດຢ່າມາໄດ໋. ໂອ້ຍ ຢ້ານວ່າເພິ່ນຊິມາທາງນີ້ຊະດອກ. ໄດ້ເກັບຕົກ. ໄດ້ເກັບຕົກຢູ່ເດ້. ເພິ່ນຊິເອົາ ມ່ອນ ມ່ອນ ເຮົາມາພີ້ ລົດມາແລ້ວ ລົດມາແລ້ວ. ເພິ່ນຊິເອົາລົດອັນນີ້ດຶງບໍ່ ຫຼືວ່າແນວໃດເນາະ? ເອົາ ທຸກຄົນ ຊິປະມານນີ້ແຫຼະເນາະ ກະສອບຖາມພໍ່ບ້ານເພິ່ນຄ່າວໆເນາະ. ເພິ່ນກະເວົ້າສູ່ຟັງແລ້ວແຫຼະເນາະ ກະເດ ເພິ່ນກະຊ່ອຍໆກັນ ແລ້ວກະຊິໄດ້ເອົາລົດຄັນນີ້ຂຶ້ນແຫຼະທຸກຄົນເນາະ. ໄປ ວິດີໂອໜ້າພຸ້ນ ລົດຍາວເຢດຢູ່ພຸ້ນແຫຼະເນາະ. ນີ້ເຮົາຊິກັບເດີພີ່ນ້ອງເດີ ກັບກ່ອນເນາະ. ຂອບໃຈເບິດທຸກຄົນ ແລະ ຂອບຄຸນເບິດທຸກຄົນເດີພີ່ນ້ອງ. ຂາມອກກັນເນາະ ມາແຕ່ໄປແປງລົດເນາະ ລົດຕາຍອັນນີ້ກໍໄດ້. ວິດີໂອໜ້າພົບກັນໃໝ່ພີ່ນ້ອງເນາະ. ກັບກ່ອນບັດນີ້ ພຸ້ນ ບັກຫຼາຍໜຶ່ງເນາະ. ລົດກໍຍັງທ່ຽວວຸ່ນວັ່ນວຸ່ນວັ່ນຢູ່ດອກເນາະ. ເພິ່ນກໍໄປໆມາໆ ກໍລະມັດລະວັງເດີເນາະ. ເພິ່ນລົດໜັກນີ້ກໍອັນຕະລາຍຢູ່ ຢ້ານມັນລົ້ມລົງນັ້ນນະນະ. ເພິ່ນລົດເບົາກໍໄປໄດ້ຢູ່. ເອົາ ຈົບພຽງສ່ຳນີ້ພີ່ນ້ອງ. ໂຄຢູ່ປະເທດລາວເນາະ.